ບາຍດີທຸກຄົນທີ່ກຳລັງຕິດຕາມຮັບຊົມ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍຕາມເຄີຍເນາະ. ວັນນີ້ເຮົາມາສວນ ຄືຈຸດປະສົງໃນການມາມື້ນີ້ຄືມາເກັບຜັກ, ແຕ່ວ່າຫຼັງຈາກທີ່ເກັບຜັກໄດ້ແລ້ວເນາະ ເຮົາຊິເຂົ້າໄປປ່າ, ປ່າທາງຫຼັງນີ້ມັນຈະເປັນປ່າໄຜ່ເນາະ. ເຂົ້າໄປຫາອາຫານ ແລ້ວກໍຊິມາເຮັດກິນຢູ່ສວນນີ້. ຄວາມຕັ້ງໃຈແທ້ໆ ບໍ່ໄດ້ມາເກັບຜັກດອກ, ແຕ່ວ່າຫໍ່ເຂົ້າມາກິນເຂົ້າຢູ່ປ່າເນາະ, ຄືບໍ່ໄດ້ມາກິນເຂົ້າຢູ່ປ່າດົນແລ້ວ ກໍເລີຍວ່າຊິມາຫາອາຫານຢູ່ປ່ານີ້ ແລ້ວກໍມາທຳອາຫານກິນຢູ່ໃນສວນນີ້ເລີຍເນາະ. ໂອເຄ ແລ້ວເຮົາຊິໄປຫາແມ່ນຫຍັງ ແລ້ວພົບກັນຕອນໄປປ່າ. ນີ້ແຫຼະທຸກຄົນ ມັນຄືສວນຜັກເນາະ, ສວນຜັກທີ່ເຮົາຫວ່ານໄວ້ຕາມທຳມະຊາດເລີຍ, ບໍ່ໄດ້ຫົດນ້ຳ ບໍ່ໄດ້ໃຊ້ສານເຄມີແມ່ນຫຍັງເນາະ. ພໍດີຊ່ວງນີ້ຢູ່ບ້ານບໍ່ມີຝົນ, ບໍ່ເຫັນຝົນໄດ້ປະມານ 4-5 ເດືອນແລ້ວ, ບໍ່ມີຝົນເລີຍ ກໍເລີຍແຫ້ງໆ ບໍ່ມີນ້ຳ, ຫວ່ານຖິ້ມໄວ້ແບບນີ້. ມັນອອກສ່ຳໃດກໍເຮົາຊິໄດ້ກິນຕາມນັ້ນເນາະ. ປອດສານເຄມີ, ບໍ່ມີໃຊ້ສານເຄມີ, ບໍ່ມີການຫົດນ້ຳເນາະ, ບໍ່ມີນ້ຳໃຫ້ຫົດ. ນີ້ ຊິໄປເຮັດກັບເຂົ້າມື້ແລງ. ມື້ນີ້ຕັ້ງໃຈວ່າມາປ່ານີ້ ມາສວນ ມາກິນເຂົ້າເນາະ, ຫໍ່ເຂົ້າມາ ມາກັບຫຼານຊາຍນ້ອຍໆຜູ້ໜຶ່ງ. ດຽວຊິເຂົ້າໄປປ່ານີ້ ເປັນປ່າໄຜ່. ມັນຈະມີກະຮອກແມ່ນຫຍັງ ນົກແມ່ນຫຍັງຢູ່ເນາະ, ພໍກິນໄດ້ຢູ່. ດຽວຊິໄປຊອກເນາະ. ນີ້ ນີ້ຄືກະຮອກພື້ນແດງ. ເຫັນມັນປິ່ນຂຶ້ນຕົ້ນໄມ້ເນາະ, ບົນຕົ້ນໄມ້ນັ້ນ ລ່ວງເລີຍ. ຢູ່ບ້ານພີ່ຈະມີສາມປະເພດກະຮອກ, ກະຮອກທ້ອງແດງ ແລ້ວກໍກະຮອກທ້ອງຂາວ ຫຼືວ່າເຂົາເອີ້ນວ່າກະນາຍເນາະ. ແລ້ວກໍອີກຊະນິດໜຶ່ງຄືກະຮອກມຸນໆແບບນີ້ແຫຼະ, ຈະເປັນສີແບບນີ້ໝົດເລີຍ, ເທົາໆແບບນີ້. ຕົວນີ້ກະຮອກພື້ນແດງ. ໂອເຄທຸກຄົນ, ຫຼັງຈາກທີ່ເຮົາເຂົ້າປ່າມາໄດ້ບໍ່ຮອດຊົ່ວໂມງ, ເຮົາກໍໄດ້ອາຫານມາແລ້ວນີ້. ມັນຄືກະຮອກພື້ນແດງ. ເຮົາຊິໄປຍ່າງກິນ, ບໍ່ໄດ້ກິນເຂົ້າຢູ່ປ່າມາດົນແລ້ວ. ມື້ນີ້ກໍພິເສດພິເສດເນາະ. ນີ້ແຫຼະການຫາກິນງ່າຍໆຕາມທຳມະຊາດແບບນີ້. ນີ້ແຫຼະຄືການຫາກິນຢູ່ຕາມທຳມະຊາດ, ຄັນບໍ່ຫາກໍບໍ່ໄດ້ກິນ. ແຕ່ວ່າໃນເວລາດຽວກັນກໍຕ້ອງຮູ້ຈັກອະນຸລັກມັນເນາະ. ເວລາມັນຕັ້ງທ້ອງ ຫຼືວ່າຊ່ວງເດືອນກໍລະກົດ ສິງຫາ ກັນຍາແບບນີ້ ເຮົາບໍ່ຄ່ອຍໄດ້ຫາກັນ ເພາະວ່າມັນເປັນຊ່ວງລະດູເພາະພັນ ແຜ່ພັນເນາະ. ຊ່ວງນີ້ພໍຫາກິນໄດ້ຢູ່ນີ້. ໂອເຄ ໂອເຄທຸກຄົນ, ຫຼັງຈາກທີ່ເຮົາໃຊ້ເວລາໜ້ອຍໜຶ່ງເນາະ ອອກມາຢູ່ນາ ດັງໄຟແລ້ວ ເຮົາກໍຊິລົກຂົນຕົວນີ້ ຍ່າງກິນ. ນີ້ ບັນຍາກາດຍາມແລງ ຄືມີອາຊີບເສີມອັນໜຶ່ງກໍຄື ຫຼັງຈາກທີ່ຢູ່ບ້ານລ້າໆແລ້ວກໍຄ່ອຍຮັບອາຊີບລ້ຽງງົວເນາະ, ຈ້າງລ້ຽງງົວຊາວບ້ານເຂົາ ມື້ລະ 50 ພັນ ຫຼືວ່າປະມານ 200 ບາດ. ນີ້ຄືອາຊີບເສີມ ຮັບຈ້າງລ້ຽງງົວທົ່ວປະເທດ. ໂອເຄ ຄັນຜູ້ໃດມີງົວໃຫ້ລ້ຽງກໍລ້ຽງໄດ້ເດີເນາະ. ຕອນນີ້ບໍ່ຟອຍຫຼາຍ ເຮົາຊິໄປລົກຂົນຕົວຮອກນີ້ກ່ອນ, ຫຼັງຈາກນັ້ນເຮົາກໍຊິຍ່າງກິນ. ບັນຍາກາດຍາມແລງ ນີ້ ເຫັນຊາວບ້ານເຂົາເກັບຜັກ. ໂອເຄ ຕອນນີ້ວິທີການລົກຂົນງ່າຍໆ ກັນຢູ່ປ່າກໍຄືເອົາໄປຈຸ່ມນ້ຳມັນ ຈະລົກງ່າຍ. ຫຼັງຈາກນັ້ນເຮົາກໍເຜົາ ເຜົາແບບນີ້. ບໍ່ໄດ້ກິນເຂົ້າປ່າມານານ. ນີ້ແຫຼະ ເຮົາຈະເຜົາຂົນໃຫ້ມັນໄໝ້ໝົດ ແລ້ວຈຶ່ງທຳຄວາມສະອາດ ແລ້ວກໍຜ່າທ້ອງມັນ, ຫຼັງຈາກນັ້ນກໍເອົາໄປຍ່າງເນາະ ງ່າຍໆ. ຕອນນີ້ກໍ ລົກຂົນເປັນທີ່ຮຽບຮ້ອຍແລ້ວ. ຂັ້ນຕອນຕໍ່ໄປກໍຄືໄປຜ່າມັນ, ຫຼັງຈາກນັ້ນກໍເອົາມາຍ່າງເນາະ. ໂອເຄ ຕິດຕາມ. ຄືຕ້ອງບອກເລີຍວ່າຊ່ວງນີ້ມັນແຫ້ງແລ້ງ ບໍ່ມີນ້ຳເນາະ, ເຮົາຕ້ອງໄປຫານ້ຳພຸ້ນ. ມືດແລ້ວ ໃກ້ໆຈະມືດແລ້ວ ເພາະວ່າອັນນີ້ຊິກິນເຂົ້າມື້ຄ່ຳເລີຍເນາະ. ຫຼັງຈາກກິນເຂົ້າອີ່ມແລ້ວກໍເຮົາຈຶ່ງກັບໄປບ້ານ. ຕອນນີ້ມັນໃກ້ຈະສຸກແລ້ວ ຢູ່ຈົນຄ່ຳເນາະ. ຫຼັງຈາກເຮົາປີ້ງມັນສຸກແລ້ວກໍຈະກິນເຂົ້າ ເປັນກິນເຂົ້າມື້ຄ່ຳ. ນີ້ເດືອນ ໂອ້ ບັນຍາກາດຢູ່ໄຮ່ຢູ່ນາໂຄດສະຫງົບ. ພໍດີວ່າເຮົາມາສວຍພຸ້ນເນາະ, ມາຕອນປະມານ 3 ໂມງແລງ 4 ໂມງແລງ ກໍເລີຍວ່າຈະຄ່ຳໄປນິດໜຶ່ງ. ບໍ່ເປັນຫຍັງ ໄປບ້ານກໍບໍ່ມີຫຍັງເຮັດເນາະ, ຫຼັງຈາກກິນເຂົ້າອີ່ມແລ້ວຈຶ່ງກັບ. ກັບໄປແລ້ວກໍໄປອາບ ແລ້ວກໍນອນເລີຍ. ງຽບສະຫງົບ. ນີ້ແຫຼະທຸກຄົນ ຫຼັງຈາກທີ່ໃຊ້ເວລາຍ່າງປະມານຊົ່ວໂມງກວ່າໆ ເຮົາກໍໄດ້ໜ້າຕາກະລອກແບບນີ້ເນາະ, ກະລອກຍ່າງ. ນີ້ ອັນນີ້ເປັນເຄື່ອງໃນມັນ ວ່າຊິຊິມເບິ່ງກ່ອນ. ຈະອອກລົດຊາດຂົມໆນິດໜຶ່ງ ມັນມີເພ້ຍ. ໂອເຄ ຕອນນີ້ເຮົາຊິກິນເຂົ້າເນາະ, ຊິຂຶ້ນໄປຖຽງແລ້ວກໍຊິໄປກິນເຂົ້າ ກິນເຂົ້າມື້ຄ່ຳ. ຫຼັງຈາກກິນເຂົ້າເສັດແລ້ວກໍຈຶ່ງກັບບ້ານ. ໂອ້ ບໍ່ໄດ້ກິນນານລະ. ນີ້ທຸກຄົນ ກິນກັບເຂົ້າໜຽວຮ້ອນໆ ບໍ່ແມ່ນເຂົ້າໜຽວ ປີ້ງຍ່າງຮ້ອນໆ ເຄື່ອງໃນມັນ. ເອົາຫຼານຊາຍມານຳເດີ ເສຍຫຼານຊາຍກິນຕາມຫຼັງ. ໂອ້ ຮ້ອນ. ອໍ ສຸດຍອດ. ໄວ້ນີ້ກ່ອນ. ກັບ ເດີທຸກຄົນ. ສຸດຍອດເລີຍ. ທຸກຄົນ ອາຫານປ່າສຸດຍອດເລີຍ. ມີເຄື່ອງໃນມັນ. ເຈົ້າ ລົດຊາດຂົມໆໜ້ອຍໜຶ່ງ. ເອົາກ້ອງມາພີ້. ສຸດຍອດ ສຸດຍອດ. ຕັບມັນ. ໜັງມັນກອບດີ. ໝາກເຜັດດິບ. ເປັນຄົນກິນເຂົ້າໄວ. ສຸດຍອດເລີຍ ແຊບ. ສິ່ງທີ່ລະມັດລະວັງທີ່ສຸດໃນການເຮັດກິນເນາະ ຢູ່ພູຢູ່ປ່າຕ້ອງເລື່ອງຟືນເລື່ອງໄຟແບບນີ້ແຫຼະ ຕ້ອງດັບມັນ ເພາະວ່າໃນຊ່ວງນີ້ເປັນລະດູແລ້ງ ແລ້ວກໍມີລົມແຮງ ຈະເຮັດໃຫ້ໄຟໄໝ້ປ່າໄດ້ເນາະ. ໂອເຄທຸກຄົນ ຫຼັງຈາກທີ່ເຮົາກິນເຂົ້າອີ່ມແລ້ວເນາະ ເຮົາກໍດັບໄຟເພື່ອປ້ອງກັນມັນ ຢ້ານມັນຊິໄໝ້ປ່າເນາະ ເຮົາຕ້ອງດັບໄຟ. ສຳລັບຄລິບນີ້ກໍຊິມີສັ້ນໆແບບນີ້ແຫຼະ ຄັນຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ພາດໃນການຕິດຕາມວິດີໂອໃໝ່ໆຈາກຊ່ອງອາຄານ້ອຍເນາະ. ໂອເຄ ແລ້ວພົບກັນໃໝ່.